ຕອນເຊົ້າວັນທີ 13 ພຶດສະພາ 2025 ຢູ່ທີ່ຫ້ອງປະຊຸມອົງການໄອຍະການປະຊາຊົນແຂວງບໍລິຄຳໄຊ, ໜ່ວຍພາກຮາກຖານອົງການໄອຍະການປະຊາຊົນແຂວງ ໄດ້ເປີດກອງປະຊຸມທາບທາມບຸກຄະລາກອນທີ່ສະໝັກຄະນະໜ່ວຍພາກຮາກຖານຮອບໜຶ່ງຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງສະຫາຍ ຄຳມ່ວນ ສີວິໄລ ຫົວໜ້າອົງການໄອຍະການປະຊາຊົນແຂວງ, ມີຄະນະໜ່ວຍພາກຮາກຖານ, ຄະນະຮັບຜິດຊອບຊຸກຍູ້ກອງປະຊຸມຂັ້ນແຂວງ ຕະຫຼອດຮອດຜູ້ແທນສົມບູນເຂົ້າຮ່ວມ. ທີ່ປະຊຸມໄດ້ເຜີຍແຜ່ຄຳສັ່ງຂອງຄະນະເລຂາທິການສູນກາງພັກ ເລກທີ 411/ຄລສພ ລົງວັນທີ 8 ສິງຫາ 2023 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ. ທີ່ປະຊຸມຍັງໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຊຸດເກົ່າ, ເຊິ່ງໄດ້ສະຫຼຸບຕີລາຄາຄືນການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ ແລະ ວາງທິດທາງແຜນການ 5 ປີຕໍ່ໜ້າ, ຍົກໃຫ້ເຫັນຜົນງານດ້ານດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ທີ່ຄະນະໜ່ວຍພັກ ແລະ ສະມາຊິກພັກທຸກສະຫາຍ ໄດ້ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດຢ່າງມີປະສິດທິຜົນສູງ. ຖືເອົາການຮ່ວມຊີວິດພັກປະຈຳເດືອນ, ການກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເປັນການກວດກາຕີລາຄາສະມາຊິກພັກ, ທັງເປັນການກໍ່ສ້າງພັກຮັກສາໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນທຸກປີ. ວຽກງານຂະຫຍາຍພັກໄດ້ຂະຫຍາຍມະຫາຊົນກ້າວໜ້າ, ຮຽນສະໜັບສະໜູນພັກໄດ້ໜຶ່ງສະຫາຍ, ຮຽນລະບຽບພັກໄດ້ສອງສະຫາຍ, ຂະຫຍາຍເຂົ້າພັກໄດ້ສີ່ສະຫາຍ, ຍິງສອງສະຫາຍ. ໜ່ວຍພັກໄດ້ນຳພາເຄື່ອນໄຫວເຮັດວຽກງານວິຊາສະເພາະ ເຊັ່ນ ວຽກງານຕິດຕາມກວດກາ ແມ່ນວຽກງານໜຶ່ງໃນພາລະບົດບາດການນຳພາຂອງພັກ ແລະ ເປັນວຽກໂດຍກົງຂອງໜ່ວຍພັກ ອົງການໄອຍະການປະຊາຊົນແຂວງ. ຜ່ານມາໄດ້ຂຶ້ນແຜນສົມທົບກັບພາກສ່ວນຕ່າງໆທີ່ກ່ຽວຂ້ອງ ເພື່ອເຮັດວຽກງານຕິດຕາມກວດກາຂອງຕົນໃຫ້ເຂົ້າເຖິງເປົ້າໝາຍ ແລະ ສາມາດກວດກາໄດ້. ສະນັ້ນຈຶ່ງໄດ້ສ້າງເງື່ອນໄຂປະຊຸມຮ່ວມ ແລະ ໄດ້ພ້ອມກັນສ້າງບົດບັນທຶກຮ່ວມກັນ ແລ້ວກໍໄດ້ຜັດປ່ຽນກັນເປັນເຈົ້າພາບ ເພື່ອແລກປ່ຽນບົດຮຽນທາງດ້ານວຽກງານວິຊາສະເພາະເຊິ່ງກັນແລະກັນໄດ້ເປັນຢ່າງດີ, ເຊິ່ງມັນສະແດງອອກຄືຜ່ານມາຄະນະໜ່ວຍພັກອົງການໄອຍະການແຂວງໄດ້ສ້າງບົດບັນທຶກຮ່ວມກັບເຈົ້າໜ້າທີ່ຕຳຫຼວດ ປກສ ແຂວງ, ສານປະຊາຊົນແຂວງ, ພະແນກຍຸຕິທຳແຂວງ, ພະແນກກະສິກຳ ແລະ ປ່າໄມ້ແຂວງ, ພະແນກການເງິນແຂວງ, ພາສີແຂວງ, ກວດກາແຂວງ, ພະແນກພະລັງງານ ແລະ ບໍ່ແຮ່ ແລະ ອື່ນໆທີ່ກ່ຽວຂ້ອງ. ໃນໄລຍະຜ່ານມາຈຶ່ງໄດ້ມີການປະຕິບັດໜ້າທີ່ວຽກງານຕ່າງໆຂອງພະແນກການດັ່ງກ່າວ ໄດ້ມີການປັບປຸງແກ້ໄຂ ແລະ ຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ສັງຄົມມີຄວາມຍຸຕິທຳ, ສີວິໄລເທື່ອລະກ້າວ. ກອງປະຊຸມຍັງໄດ້ປະຊາມະຕິຮັບຮອງເອົາຮ່າງບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາ. ຫຼັງຈາກນັ້ນ, ຄະນະຮັບຜິດຊອບຊຸກຍູ້ກອງປະຊຸມໃຫຍ່ກໍໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຜູ້ສະໝັກເລືອກຕັ້ງເຂົ້າໃນຄະນະພັກ. ຈາກນັ້ນກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະໜ່ວຍພັກອົງການໄອຍະການປະຊາຊົນແຂວງບໍລິຄຳໄຊຮອບທີ 1 ສຳເລັດ.